ສະບາຍດີເນາະ, ມື້ນີ້ເຮົາຈະມາສອນ Photoshop ຕອນທີສອງເນາະ, ກໍຄືເຄື່ອງມືທີສອງ ກໍຄືເຄື່ອງມື Rectangular Marquee Tool ຕົວນີ້ເນາະ, ຄີລັດກໍຄືຕົວ M ເນາະ, ອັກສອນ M ເນາະ, ເຫັນບໍ່? ເຄື່ອງມືຕົວນີ້ກໍໃຊ້ເລືອກວັດຖຸ, ອັນນີ້ມັນກໍມີການສອນຢູ່ນີ້ເນາະ, ໄວ້ເລືອກວັດຖຸໃຫ້ເປັນຮູບແບບສີ່ຫຼ່ຽມເນາະ. ອັນນີ້ກໍຄືເລືອກວັດຖຸ, ຕົວຢ່າງເຮົາຈະເລືອກວັດຖຸຕົວນີ້ເນາະ, ເລືອກຄອມພິວເຕີນີ້ ແບບສີ່ຫຼ່ຽມນີ້. ຈາກນັ້ນເຮົາກໍມາໃສ່ Move Tool ຕົວນີ້ເນາະ ຫຼືວ່າຄີລັດຕົວ V ເນາະ, ລາກຕົວນີ້ໄປໄວ້ເສັ້ນງານໃໝ່ເນາະ, ກໍຄືອັນນີ້ການໃຊ້ເຄື່ອງມື Rectangular Marquee Tool ເນາະ, ເຫັນບໍ່? ເອົາໄວ້ຍ້າຍວັດຖຸ, ໄວ້ເລືອກວັດຖຸເນາະ, ບໍ່ແມ່ນຍ້າຍ, ເອົາໄວ້ເລືອກວັດຖຸແບບສີ່ຫຼ່ຽມເນາະ. ງ່າຍໆເນາະ. ດຽວມາເບິ່ງເຄື່ອງມືທີສາມ ກໍຄືເຄື່ອງມື Elliptical Marquee Tool ເນາະ. ອັນນີ້ກໍໄວ້ເລືອກເນາະ, ມັນຈະບອກອັນນີ້ ໄວ້ເລືອກວັດຖຸເນາະ, ໄວ້ເລືອກວັດຖຸໃນຮູບແບບວົງກົມເນາະ, ວົງມົນເນາະ. ຕົວຢ່າງເຮົາຈະເລືອກເອົາຈຸດໃດຈຸດໜຶ່ງເນາະ, ເລືອກເອົາຕຸກນ້ຳດື່ມເນາະ, ກໍຄືເປັນຮູບວົງມົນ. ຫຼັງຈາກນັ້ນມາກົດຄີລັດຕົວ V ເນາະ, ເຮົາກໍຍ້າຍມານີ້ເນາະ, ເຫັນບໍ່? ອັນນີ້ກໍຄືການໃຊ້ເຄື່ອງມືຕົວນີ້ເນາະ, Elliptical Marquee Tool ເນາະ, ກໍຄືໄວ້ເລືອກອັນນີ້ເນາະ, ງ່າຍໆເນາະ. ຫຼືວ່າເຮົາສາມາດໃຊ້ເຄື່ອງມືນີ້ເນາະ ໃນການແຕ້ມວັດຖຸເນາະ. ເຊັ່ນ ເຮົາແຕ້ມວັດຖຸແບບສີ່ຫຼ່ຽມເນາະ, ເຮົາກໍສາມາດໃຊ້ເຄື່ອງມືນີ້ໄດ້ເນາະ, ນີ້ເນາະ, ເອົາໄວ້ແຕ້ມຮູບແບບວົງມົນ. ສີກ່ອນເນາະ, ປ່ຽນສີ ບໍ່? ງ່າຍໆເນາະ. ອັນນີ້ກໍຄືການໃຊ້ເຄື່ອງມື Rectangular Marquee Tool ກັບເຄື່ອງມື Elliptical Marquee Tool.